ພີ່ນ້ອງເອີຍ ຕອນນີ້ກໍຖືວ່າຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ຮອດເຮືອນຮອດຊານເປັນທີ່ຮຽບຮ້ອຍ ພີ່ນ້ອງ. ອັນນີ້ກໍຖືວ່າເປັນຂອງຝາກເລັກໆນ້ອຍໆ ຈາກນ້ອຍບ່າວລາວໃຕ້ ພີ່ນ້ອງ ຈາກຄອບຄົວນ້ອຍບ່າວລາວໃຕ້ເລີຍ ພີ່ນ້ອງ. ຫຼັງຈາກໄປຢູ່ນຳຄອບຄົວໃໝ່ ພີ່ນ້ອງ ກະມື້ນີ້ກະໄດ້ມາຢ້ຽມຢາມຖາມຂ່າວເພິ່ນ ມາເບິ່ງເພິ່ນກ່ຽວເຂົ້າກ່ຽວນ້ຳວ່າຮອດໃສແລ້ວ ພີ່ນ້ອງເອີຍ. ອັນນີ້ຈະເປັນເຂົ້າເໝົາ ຫຼືວ່າກະຕິເຂົ້າເໝົາ ພີ່ນ້ອງ ກະບໍ່ອັນນີ້ປານໃດ ພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ແລ້ວກະອັນນີ້ກະເປັນປາ ພີ່ນ້ອງເອີຍ. ພີ່ນ້ອງ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ອີກແລ້ວ ພີ່ນ້ອງ. ມື້ນີ້ນ້ອຍບ່າວລາວໃຕ້ກະໄດ້ພັກຜ່ອນແຫຼະ ພີ່ນ້ອງເອີຍ ພັກຜ່ອນກ່ຽວເຂົ້ານາເຈົ້າຂອງ ທ່ານຜູ້ຊົມເອີຍ. ກະຖືວ່າເຂົ້ານາເຈົ້າຂອງກະເຂົ້າສຸກເບິດແລ້ວ ພີ່ນ້ອງເອີຍ ຍັງແຕ່ເຂົ້າບໍ່ທັນໄດ້ສຸກ ພີ່ນ້ອງເອີຍ ທີ່ເຮົາຈະໄດ້ພັກຜ່ອນລໍຖ້າ ພີ່ນ້ອງເອີຍ. ມື້ນີ້ກະໄດ້ວ່າງ ແລ້ວກະຊິໄດ້ມາຢ້ຽມຢາມຖາມຂ່າວຄຸນພໍ່ຄຸນແມ່ ພີ່ນ້ອງເອີຍ. ດົນນານແລ້ວ ພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ບໍ່ໄດ້ເມືອຢ້ຽມຢາມຄຸນພໍ່ຄຸນແມ່ ທ່ານຜູ້ຊົມເອີຍ. ເລີ່ມແຕ່ບຸນຫໍ່ເຂົ້າປະດັບດິນພຸ້ນແຫຼະ ພີ່ນ້ອງເອີຍ ໄດ້ໄປຢ້ຽມຢາມຖາມຂ່າວເພິ່ນ ພີ່ນ້ອງເອີຍ. ມື້ນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຖືຂອງຝາກຂອງຕ້ອນເລັກໆນ້ອຍໆ ພີ່ນ້ອງເອີຍ ໃນກະຕ່ານີ້ແຫຼະ ພີ່ນ້ອງເອີຍ. ຖ້າຮອດແລ້ວກະຊິໄດ້ມາອັບເດດໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມຕື່ມ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນໄດ້ກ່ຽວເຂົ້າແລ້ວຫຼືບໍ່ ພີ່ນ້ອງເອີຍ. ໄປພີ່ນ້ອງ ມາຕິດຕາມຮັບຊົມ ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກະຮອດເຮືອນ ຫຼືວ່າຮອດເຮືອນອ້າຍ ພີ່ນ້ອງເອີຍ. ໄດ້ ທາງນີ້ເພິ່ນກຳລັງໄດ້ເກັບກ່ຽວ ທ່ານຜູ້ຊົມເອີຍ ກະຍັງບໍ່ທັນເກັບກ່ຽວຫຼວງຫຼາຍ ທ່ານຜູ້ຊົມເອີຍ. ສ່ວນຫຼາຍເຂົາເຈົ້າກະມີແຕ່ຈົ່ງເຂົ້າງັນ ພີ່ນ້ອງເອີຍ ຫຼືວ່າປະເຂົ້າງັນຫຼາຍ ທ່ານຜູ້ຊົມເອີຍ. ນີ້ແຫຼະ ພີ່ນ້ອງເອີຍ ທາງນີ້ສ່ວນຫຼາຍແມ່ນເຂົາເຈົ້າປະເຂົ້າງັນຫຼາຍ ພີ່ນ້ອງເອີຍ. ເບິ່ງທົ່ງໃດນາໃຜກະມີແຕ່ເຂົ້າງັນເບິດ ທ່ານຜູ້ຊົມເອີຍ. ແລ້ວກະຈົ່ງເປັນເຂົ້າແນວພັນພື້ນເມືອງ ພີ່ນ້ອງເອີຍ ແນວເຂົ້າດັ້ງເດີມຫັ້ນແຫຼະ ທ່ານຜູ້ຊົມເອີຍ. ເຂົາເຈົ້າຍັງບໍ່ຖິ້ມບໍ່ປະ ທ່ານຜູ້ຊົມເອີຍ. ສ່ວນຫຼາຍກະເປັນເຂົ້າຈ້າວ ທ່ານຜູ້ຊົມເອີຍ. ພີ່ນ້ອງ ທາງນີ້ກະຍັງຖືວ່າບໍ່ຫຼວງບໍ່ຫຼາຍ ທ່ານຜູ້ຊົມເອີຍ. ເຂົາເຈົ້າໄດ້ເກັບກ່ຽວ ພີ່ນ້ອງ ໜ້າຈະເປັນມື້ນີ້ມື້ວານ ພີ່ນ້ອງ ເຂົາເຈົ້າໄດ້ເລີ່ມເກັບກ່ຽວ ທ່ານຜູ້ຊົມເອີຍ. ວ່າເຂົ້ານາເຂົາເຈົ້າກະເລີ່ມສຸກຫຼາຍ ພີ່ນ້ອງ ແຕ່ເຂົາເຈົ້າກະຍັງເກັບກ່ຽວຊ້າ ທ່ານຜູ້ຊົມເອີຍ. ພຸ້ນແຫຼະ ນີ້ແຫຼະ ພີ່ນ້ອງ ທາງຄອບຄົວນີ້ກະຫຼາຍຄືກັນ ພີ່ນ້ອງ ເຂົ້າຈ້າວ ທ່ານຜູ້ຊົມເອີຍ. ເຂົ້າໜຽວກະຖືວ່າບໍ່ຫຼາຍ ທ່ານຜູ້ຊົມເອີຍ ຫຼືວ່າເຂົ້າບໍ່ທັນໄດ້ຖອກແມ່ນຫຼາຍ ທ່ານຜູ້ຊົມ. ສາເຫດທີ່ເຂົາເຈົ້າໄດ້ປະເຂົ້າຈ້າວຫຼາຍ ຫຼືວ່າເຂົ້າງັນຫຼາຍ ທ່ານຜູ້ຊົມເອີຍ ເນື່ອງຈາກວ່າເຂົາຢ້ານຟ້າຢ້ານຝົນ ຢ້ານນ້ຳຖ້ວມຫັ້ນແຫຼະ ທ່ານຜູ້ຊົມເອີຍ. ຢ້ານນ້ຳຖ້ວມ ກະຊິບໍ່ໄດ້ກິນຫັ້ນແຫຼະ ພີ່ນ້ອງ ຖ້າວ່າມັນຖ້ວມຊ່ວງຕົ້ນເດືອນ 10 ທ່ານຜູ້ຊົມເອີຍ ທ້າຍເດືອນ 10 ທ່ານຜູ້ຊົມເອີຍ. ແຕ່ວ່າຊ່ວງນີ້ມັນກະທ້າຍຝົນແລ້ວ ພີ່ນ້ອງ ເຂົາເຈົ້າກະຄິດວ່າໜ້າຈະບໍ່ຄ່ອຍຖ້ວມທ້າຍປີທ້າຍຝົນອີ່ຫຼີ ທ່ານຜູ້ຊົມເອີຍ. ພີ້ແຫຼະ ທາງນີ້ກຳລັງເລີ່ມຖອກເລີ່ມອີ່ສັງ ພີ່ນ້ອງ ໂອ້ ຖອກພ້ອມກັນເລີຍ ກະຖືວ່າດີ ພີ່ນ້ອງ. ນີ້ແຫຼະ ປະມານນີ້ ທ່ານຜູ້ຊົມເອີຍ. ພາບບັນຍາກາດຍາມມື້ເຊົ້າ ພີ່ນ້ອງເອີຍ. ເປັນຕາສະອອນ ພີ່ນ້ອງ ເຂົ້າຂອງເຂົາ ພີ່ນ້ອງ. ພີ່ນ້ອງເອີຍ. ຕອນນີ້ໃກ້ຊິຮອດຂົວຂ້າມອີກແລ້ວພີ່ນ້ອງເອີຍ. ຂົວຂ້າມເມືອໄຮ່ເມືອນາ ທ່ານຜູ້ຊົມເອີຍ ຫຼືວ່າທ່ຽວເມືອບ້ານເມືອເມືອງ ກໍແມ່ນຂົວໂຕນີ້ແຫຼະທ່ານຜູ້ຊົມເອີຍ. ໂອ້ ພີ່ນ້ອງເອີຍ ນີ້ ທາງເທິງຈະເປັນຂົວພີ່ນ້ອງເອີຍ ທາງລຸ່ມຈະເປັນຕອນ ມີຕອນພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ. ໂອ້ ພີ່ນ້ອງເອີຍ ນ້ຳຫ້ວຍກະບົກເລີຍພີ່ນ້ອງເອີຍ ບົກລົງ ເນື່ອງຈາກວ່າຝົນຟ້າບໍ່ຕົກລົງມາທ່ານຜູ້ຊົມເອີຍ ເຮັດໃຫ້ນ້ຳບົກລົງ. ຂົວຕອນພີ່ນ້ອງເອີຍ. ພຸ້ນແຫຼະທ່ານຜູ້ຊົມເອີຍ. ນີ້ພີ່ນ້ອງເອີຍ ຕອນນີ້ໃກ້ຊິຮອດແລ້ວທ່ານຜູ້ຊົມເອີຍ. ກໍຖືວ່າຍັງຂຽວຢູ່ທ່ານຜູ້ຊົມເອີຍ ເຂດນີ້ທ່ານຜູ້ຊົມເອີຍ ເຂດທົ່ງໄຮ່ທົ່ງນານີ້ກະຍັງຂຽວຢູ່ທ່ານຜູ້ຊົມເອີຍ ຍັງບໍ່ທັນມີຜູ້ເກັບຜູ້ເກາະຜູ້ກ່ຽວຫັ້ນແຫຼະທ່ານຜູ້ຊົມ. ນີ້ ຕອນນີ້ຖືວ່າຍັງຫຼາຍທ່ານຜູ້ຊົມເອີຍ. ທາງບ້ານເຮົາກະເກືອບແລ້ວແຫຼະພີ່ນ້ອງເອີຍ ມາທາງນີ້ກະຍັງ ພຸ້ນ ຂຽວເຕັມທີບທ່ານຜູ້ຊົມເອີຍ. ກະຖືວ່າຍັງດົນພີ່ນ້ອງເອີຍ ເຂົາເຈົ້າກະຊິໄດ້ເກັບກ່ຽວທ່ານຜູ້ຊົມເອີຍ ທາງນີ້ ຫຼືວ່າຫຼ້າຊ້າທ່ານຜູ້ຊົມເອີຍ ເພາະວ່າເຂົາເຈົ້າຈົ່ງເຂົ້າງັນຫຼາຍພີ່ນ້ອງເອີຍ. ເຂດນີ້ກະເຂດສ່ຽງຕໍ່ການເກີດໄພນ້ຳຖ້ວມທ່ານຜູ້ຊົມເອີຍ ຈຳເປັນຕ້ອງໄດ້ ອັນນັ້ນ ໃສ່ເຂົ້າງັນຫັ້ນແຫຼະພີ່ນ້ອງເອີຍ ກ່ຽວຊ້າເພື່ອຖ້າຝົນຕົ້ນລະດູໜາວທ່ານຜູ້ຊົມເອີຍ. ທາງນີ້ກໍຮອດເຮືອນໃຫຍ່ ຍ່າແມ່ໃຫຍ່ພີ່ນ້ອງເອີຍ ພີ້ ທາງພີ້ເລີຍ. ແມ່ໃຫຍ່ເພິ່ນໄດ້ເກັບກ່ຽວຜູ້ດຽວພີ່ນ້ອງ ເກາະຜູ້ດຽວເລີຍມື້ນີ້ພີ່ນ້ອງ. ແມ່ໃຫຍ່ເພິ່ນເກາະຜູ້ດຽວ ນັ້ນນະ ຕື້ນະ ນະ ແຈ້ງງານ. ພີ່ນ້ອງ ຕອນນີ້ກໍຊິໄດ້ຮອດນາຂອງຄຸນພໍ່ຄຸນແມ່ທ່ານຜູ້ຊົມ. ວ້າ ເຂົ້ານາເພິ່ນກໍສຸກພີ່ນ້ອງ. ເຫັນແຕ່ນ້ອງສາວພີ່ນ້ອງກ່ຽວເຂົ້າ ຄຸນພໍ່ຄຸນແມ່ຈັກເພິ່ນກ່ຽວຢູ່ໃສທ່ານຜູ້ຊົມເອີຍ ບໍ່ຮູ້ຄືກັນ. ຖືວ່າສຸກຍັງຫຼາຍທ່ານຜູ້ຊົມເອີຍ ກ່ຽວຜູ້ດຽວ ນ້ອງສາວພີ່ນ້ອງເອີຍ. ນ້ອງສາວກ່ຽວຄົນດຽວ ແມ່ກັບພໍ່ໜ້າຈະຂຶ້ນກ່ຽວຢູ່ເໜືອທ່ານຜູ້ຊົມເອີຍ. ຕອນນີ້ກໍຮອດເຮືອນແລ້ວເດີພີ່ນ້ອງ ຮອດນາແລ້ວພີ່ນ້ອງ. ນີ້ແຫຼະພີ່ນ້ອງ ຕອນນີ້ກໍຮອດເຮືອນແລ້ວພີ່ນ້ອງ. ປາດ ພີ່ນ້ອງ ໝາກຂາມດົກພິລຶກພິໂລພີ່ນ້ອງ. ງາມ ງາມ ຂາມຈົນຊິຫັກພີ່ນ້ອງ. ພີ້ ປາດ ພີ່ນ້ອງເອີຍ ພີ້ ໝາກອີ່ຫຼີອໍລໍພີ່ນ້ອງເອີຍ. ເອີຍ ອາ ເອີຍ ເອີຍ ອາ ເອີຍ ນີ້ ເອີຍ ມາແລ້ວ ໄວໆ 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 ຂຶ້ນຕົວໄດ້ບໍ່ນີ້? ເອົາ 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 ຈັ່ງໃດບັດນີ້? ເອົາ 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 ຂຶ້ນທາງໃດ? ເອົາ ຂຶ້ນທາງໃດບັດນີ້? ເອົາ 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 ສອງສາມໂຕເລີຍ ເອົາ ບັດນີ້ ເອົາ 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 ໂອ້ຍ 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 ເອົາ ໂອ້ຍ ໂອ້ຍ ໂອ້ຍ. ພີ່ນ້ອງ ມາເບິ່ງເຂົ້າເພິ່ນທີ່ເກັບກ່ຽວແລ້ວ ທ່ານຜູ້ຊົມເອີຍ ໄດ້ສອງພາລວມໆ ພີ່ນ້ອງ ພຸ້ນ ທາງນັ້ນກໍເລີ່ມ ພຸ້ນ ໂອ້ ເລີ່ມມື້ນີ້ບໍ່ ທາງນັ້ນຫັ້ນ ກຳລັງເລີ່ມຄືກັນພີ່ນ້ອງ ພຸ້ນ ທາງນັ້ນ ເຂົ້າຂອງເພິ່ນໄດ້ສອງພາພີ່ນ້ອງ ລວມໆ ທ່ານຜູ້ຊົມເອີຍ ນີ້ແຫຼະ. ພີ່ນ້ອງ ຕອນນີ້ກໍຖືວ່າຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຮອດເຮືອນຮອດຊານເປັນທີ່ຮຽບຮ້ອຍພີ່ນ້ອງ. ອັນນີ້ກໍຖືວ່າເປັນຂອງຝາກເລັກໆນ້ອຍໆ ຈາກນ້ອຍບ່າວລາວໃຕ້ພີ່ນ້ອງ ຈາກຄອບຄົວນ້ອຍບ່າວລາວໃຕ້ເລີຍພີ່ນ້ອງ. ຫຼັງຈາກໄປຢູ່ນຳຄອບຄົວໃໝ່ພີ່ນ້ອງ ກະມື້ນີ້ກະໄດ້ມາຢ້ຽມຢາມຖາມຂ່າວເພິ່ນ ມາເບິ່ງເພິ່ນກ່ຽວເຂົ້າກ່ຽວນ້ຳວ່າຮອດໃສແລ້ວພີ່ນ້ອງເອີຍ. ອັນນີ້ຈະເປັນເຂົ້າເໝົາ ຫຼືວ່າກະຕິເຂົ້າເໝົາພີ່ນ້ອງ ກະບໍ່ອັນນີ້ປານໃດພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ແລ້ວກະອັນນີ້ກະເປັນປາພີ່ນ້ອງເອີຍ ຫຼືວ່າປາພີ່ນ້ອງ ປາດຸກພີ່ນ້ອງເອີຍ ປາດຸກນາພີ່ນ້ອງເອີຍ ປາດຸກທີ່ໃສ່ອັນນັ້ນ ຖືກຕ້ອນຖືກລີ ຖືກຕ້ອນຖືກໃສ່ຫັ້ນແຫຼະພີ່ນ້ອງເອີຍ. ນີ້ແຫຼະ ກໍໜ້າຈະປະມານ 10 ປາຍກວ່າໂຕທ່ານຜູ້ຊົມເອີຍ ກໍບໍ່ຫຼາຍພີ່ນ້ອງເອີຍ ເພາະວ່າກະໄດ້ບໍ່ຫຼາຍປານໃດພີ່ນ້ອງເອີຍ ໃຫ້ເພິ່ນມາສ່ຳນີ້ທ່ານຜູ້ຊົມເອີຍ ໜ້າຈະປະມານໂລກວ່າພີ່ນ້ອງເອີຍ. ອັນນີ້ຈະເປັນປາດຸກນາພີ່ນ້ອງເອີຍ ແລະອັນນີ້ໝາກກ້ວຍ ກ້ວຍສຸກພີ່ນ້ອງເອີຍ ກ້ວຍສຸກທ່ານຜູ້ຊົມເອີຍ ແລ້ວກະໝາກນາວພີ່ນ້ອງເອີຍ ແລ້ວກະອັນນີ້ ນີ້ພີ່ນ້ອງເອີຍ ອັນນີ້ກະເປັນໝາກຫຸ່ງພີ່ນ້ອງເອີຍ ຫຼືວ່າໝາກມະລະກໍພີ່ນ້ອງເອີຍ ໝາກມະລະກໍເຫີມພີ່ນ້ອງເອີຍ ເພື່ອເພິ່ນຈະຢາກກິນສົ້ມກິນແຈ່ວພີ່ນ້ອງເອີຍ ກະເອົາມາເຜື່ອໄວ້ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍ ກະໄດ້ມາຮອດເຮືອນຮອດຊານເປັນທີ່ຮຽບຮ້ອຍພີ່ນ້ອງເອີຍ. ສ່ວນຢູ່ເຮືອນນີ້ກະເຫັນແຕ່ນ້ອງສາວເພິ່ນໄດ້ກ່ຽວເຂົ້າພີ່ນ້ອງເອີຍ ສ່ວນແມ່ກັບພໍ່ ແລ້ວກະນ້ອງໆຄົນອື່ນ ໜ້າຈະໄດ້ໄປກ່ຽວຢູ່ນາເໜືອທ່ານຜູ້ຊົມເອີຍ. ພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍ ແລ້ວກະຊິໄດ້ມາກ່ຽວເຂົ້າກ່ຽວນ້ຳຊ່ວຍເພິ່ນພີ່ນ້ອງເອີຍ. ບໍ່ຮູ້ວ່າຊິກ່ຽວຢູ່ນີ້ບໍ່ ຫຼືວ່າຊິຂຶ້ນກ່ຽວຢູ່ເໜືອພີ່ນ້ອງເອີຍ ກະລຸ້ນເບິ່ງພີ່ນ້ອງເອີຍ. ໜ້າຈະ ບ່າວລາວໃຕ້ຂີ້ຄ້ານຍ່າງໄປເໜືອ ກະໜ້າຊິໄດ້ກ່ຽວຊ່ວຍນ້ອງສາວຢູ່ພີ້ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ປະມານນີ້ທ່ານຜູ້ຊົມ ພີ່ນ້ອງເອີຍ. ອັນນີ້ແມ່ນປາດຸກທີ່ນ້ອຍບ່າວລາວໃຕ້ໄດ້ເອົາມາໃຫ້ພີ່ນ້ອງເອີຍ ພີ້ ປາດຸກນາພີ່ນ້ອງເອີຍ ກະໂຕບໍ່ໃຫຍ່ປານໃດທ່ານຜູ້ຊົມເອີຍ ໜ້າຈະປະມານ 10 ປາຍໂຕພີ່ນ້ອງເອີຍ. ພີ້ແຫຼະ ໄດ້ມາປະມານນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຊິໄດ້ມາກິນເຂົ້າທ່ຽງທ່ານຜູ້ຊົມເອີຍ. ນີ້ແຫຼະ ອາຫານການກິນກໍມີປາດຸກພີ່ນ້ອງເອີຍ ແກງປາດຸກ ແລ້ວກໍປາຍ່າງ ແລ້ວກໍໝາກຖົ່ວພູ ແລ້ວກໍຜັກບົ້ງພີ່ນ້ອງເອີຍ ປະສົມປະສານກັນເລີຍພີ່ນ້ອງເອີຍ. ນີ້ແຫຼະ ອ້ອມຮອບໄປດ້ວຍໝາແມວພີ່ນ້ອງເອີຍ ກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ. ມາເດີພີ່ນ້ອງເອີຍ ມາກິນເຂົ້າທ່ຽງພີ່ນ້ອງເອີຍ ຫຼັງຈາກຂຶ້ນກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍ. ດົນໆເທື່ອພີ່ນ້ອງເອີຍ ທີ່ໄດ້ມາຮ່ວມພາເຂົ້າກັບພໍ່ແມ່ ແລ້ວກໍນ້ອງໆເພິ່ນໃນຄອບຄົວພີ່ນ້ອງເອີຍ. ກໍມື້ນີ້ກໍມາບໍ່ຄົບພີ່ນ້ອງເອີຍ ນ້ອງມີແຕ່ສອງຄົນທ່ານຜູ້ຊົມເອີຍ. ມາພີ່ນ້ອງເອີຍ ອີອ່ອນມັນອີບເລີຍຕິ. ເດ ກຽວກຽມໄປປັດຈຸ ໄປຕາຈຸເລີຍ.